ເອົາ ສະບາຍດີເນາະ ພໍ່ແມ່ພີ່ນ້ອງ, ມື້ນີ້ກໍມາເຈີກັນອີກແລ້ວກັບຜູ້ຂ້າເນາະ ກ່ຽວກັບເກາະຕິດລະດັບນ້ຳຖ້ວມເນາະ ມື້ນີ້ເນາະ. ຖືວ່ານ້ຳກໍໄດ້ລົດລົງແລ້ວເນາະ ສຳລັບລານ້ຳທ່າຄຳລຽນຂອງພວກເຮົາ ກໍຖືວ່ານ້ຳລົດລົງແລ້ວ. ໃນປັດຈຸບັນນີ້ກໍຍັງບໍ່ຮູ້ວ່າມັນຊິ ວ່າແທກນີ້ຈັກແມັດເນາະພີ່ນ້ອງ, ເພາະວ່າຜູ້ຂ້າກໍຊິໄປເບິ່ງແຫຼະມື້ນີ້ນະ. ຂີ່ເຮືອອອກມາທາງແຄມເຊ ທາງເຊເນາະ, ມື້ນີ້ຂີ່ເຮືອຢູ່ເຊໃນປັດຈຸບັນນີ້ເນາະ. ຊິໄປເບິ່ງວ່າລະດັບນ້ຳມັນມີຈັກແມັດໃນປັດຈຸບັນນີ້ເນາະ. ໄປເບິ່ງນຳກັນເນາະພີ່ນ້ອງເນາະ. ອັນນີ້ກໍຖືວ່າທາງພໍ່ແມ່ປະຊາຊົນເນາະ ເພິ່ນລ່ອງເຮືອເນາະ. ອັນນີ້ກໍຖືວ່າກົກຂາມເດີພີ່ນ້ອງເດີ, ກົກຂາມໂຕນີ້ກໍສອງສາມອັນແຖວນີ້ ກໍຖືວ່າບ້ານທ່າຄຳລຽນ ແລະ ກົກຄຳລຽນ ອັນນີ້ແຫຼະ. ບ້ານທ່າຄຳລຽນນີ້ກໍຕົ້ນອອກກຳເນີດມາຈາກບ້ານທ່າຄຳລຽນເນາະພີ່ນ້ອງເນາະ. ນີ້ກໍຄືຫໍແຈກເກົ່າ ວັດເກົ່າ ແລະ ວັດເກົ່າບ້ານທ່າຄຳລຽນເນາະ. ຖືວ່າມັນກໍຖືກເຈື່ອນ ປີນີ້ກໍແຮ່ງຊິເຈື່ອນຫຼາຍ ນ້ຳຖ້ວມໃຫຍ່ແບບນີ້ເນາະ. ຖືວ່າລະດັບນ້ຳນີ້ກໍລົດລົງຢູ່ໃນປະມານ 2 ແມັດ 50 ໃນປັດຈຸບັນນີ້ເນາະພີ່ນ້ອງເນາະ. ອັນນີ້ກໍຄືຂ້າພະເຈົ້າກໍຊິຂີ່ເຮືອເລາະຂຶ້ນຕາມສາຍເຊນີ້ແຫຼະເນາະ ເພື່ອໄປເບິ່ງບ່ອນຈຸດວັດແທກນ້ຳວ່າມັນຊິເປັນແນວໃດເນາະພີ່ນ້ອງເນາະ. ຂ້າພະເຈົ້າກໍຈະຂີ່ເຮືອຂຶ້ນເລາະເບິ່ງເນາະ. ອັນນີ້ກໍຖືວ່າວັດສະພາບວັດເກົ່າ ແລ້ວກໍນ້ຳຖືວ່າໄຫຼແຮງໄຫຼອິ້ວເນາະ. ແຕ່ວ່າກໍຂີ່ເຮືອເລາະເນາະ ໄປຜູ້ດຽວເດ້ພີ່ນ້ອງມື້ນີ້ເນາະ. ລູກນ້ອງຄາຂົນເຂົ້າເນາະ. ຜູ້ຂ້າກໍຊິໄປເລາະ ພາພໍ່ແມ່ປະຊາຊົນເລາະເບິ່ງເນາະ ທີ່ຢູ່ໄກ ຜູ້ທີ່ບໍ່ໄດ້ມາເຫັນກັບຫູກັບຕາຕົວເອງເນາະ. ຖືວ່າລະດັບນ້ຳນີ້ກໍລົດລົງແລ້ວໃນປັດຈຸບັນເນາະ. ອັນນີ້ກໍຖືທັງເຮືອນທັງ ໂອ້ ບ້ານທ່າຄຳລຽນແລ້ວເນາະພີ່ນ້ອງ ແຖວຄຸ້ມ ແຖວໃກ້ຕະຫຼາດເນາະ. ອັນນີ້ຄືພາຍມຸມທາງນອກເນາະ ສ່ວນຫຼາຍກໍວິດີໂອທີ່ເຫັນຖ່າຍກໍສ່ວນຫຼາຍມີແຕ່ຖ່າຍທາງໃນ ທາງທົ່ງພຸ້ນເນາະ. ແຕ່ວ່ານີ້ນ້ຳລົດລົງແລ້ວ ຖືວ່າເຮົາມາຖ່າຍທາງນອກໄດ້ເນາະ ຖືວ່າແລ່ນອອກ ແລ່ນເຮືອອອກມາທາງນອກໄດ້ຢູ່ໃນປັດຈຸບັນນີ້ເນາະ. ອັນຖືວ່າອັນນີ້ກໍພວກເຮົາກໍແລ່ນອອກມາທາງນອກໄດ້ ນ້ຳມັນກໍລົດລົງແດ່ແຫຼະປັດຈຸບັນນີ້ເນາະ. ອັນນີ້ກໍຊິແມ່ນທາງເຮືອນແຕງຄຸ້ມໜຶ່ງເນາະ ຄຸ້ມໜຶ່ງ ຄຸ້ມສອງ ທາງບ້ານທ່າຄຳລຽນເນາະ. ໂຕສີຂາວໆນີ້ກໍຊິແມ່ນເປັນຕະຫຼາດເນາະ ຕະຫຼາດລານ້ຳເນາະ. ໂຕສີຂາວໆນີ້ອາດຈະແມ່ນຕະຫຼາດເນາະພີ່ນ້ອງເນາະ. ເພາະວ່າຂ້າພະເຈົ້າກໍຊິໄປເບິ່ງວ່າຈຸດວັດແທກນ້ຳປັດຈຸບັນນີ້ມັນຊິໄດ້ຈັກແມັດເນາະ. ເພາະວ່າລະດັບນ້ຳເຮືອນ ເສົາເຮືອນຂອງຜູ້ຂ້າ ຜູ້ຂ້າສັງເກດເບິ່ງກໍຊິນອນລົດໃນປະມານ 2 ແມັດປາຍເນາະ. ແຕ່ວ່າຢາກໄປເບິ່ງວ່າມັນຊິເປັນແນວໃດ ສຳລັບເຄື່ອງວັດແທກນ້ຳຫັ້ນເນາະ ມັນຊິມີຈັກແມັດ ແລະ ເຮົາຈະຮູ້ວ່ານ້ຳຂຶ້ນໃນປີນີ້ 2019 ນີ້ເນາະ. ເພາະວ່ານ້ຳ 2019 ນີ້ມັນວັນທີ 9 ເດືອນ 9 2019 ນີ້ມັນຢຸດ ມັນຢຸດ ມັນຢູ່ເນາະ. ກໍຖືວ່າຈຸດສູງສຸດຂອງມັນກໍວັນທີ 9 ເດືອນ 9 2019 ເນາະ ມີແຕ່ເປົ່າໝາກເກົ້າເນາະພີ່ນ້ອງເນາະ. ອັນນີ້ກໍຖືວ່າໄປເບິ່ງນຳກັນເນາະ. ອັນນີ້ກໍຊິແມ່ນບ່ອນຈຸດວັດແທກນ້ຳເນາະ ເປັນບ່ອນຂອງກຸ່ມຊາວນາເນາະ ຕົວນັ້ນເນາະ. ໂອ້ ສະຫຼາມຄືມາຫຼາຍແທ້ພີ່ນ້ອງ. ນີ້ໆ ໂອ້ ມັນຊິເບິ່ງໄດ້ບໍ່ນີ້? ນີ້ໆ ບ່ອນສະຫຼາມແຫຼະພີ່ນ້ອງ ບ່ອນເຄື່ອງວັດແທກນ້ຳນະ ແມ່ນບ່ອນສະຫຼາມຢູ່ໃນປັດຈຸບັນນີ້ແຫຼະ ອັນນີ້ນະ. ໂອ້ ຕາຍເລີຍ ເບິ່ງບໍ່ໄດ້ດອກເນາະພີ່ນ້ອງເນາະ ແບບນີ້ເນາະ. ຖືວ່າເຄື່ອງນີ້ມັນເບິ່ງບໍ່ໄດ້ດອກ ກໍແບບນີ້ເນາະພີ່ນ້ອງເນາະ. ຜູ້ຂ້າວ່າຊິພາມາເບິ່ງ ກໍເບິ່ງບໍ່ໄດ້ແລ້ວເນາະພີ່ນ້ອງເນາະ ມີແຕ່ສະຫຼາມ. ສະຫຼາມກໍບໍ່ເຫັນແມັດ ບໍ່ເຫັນຫຍັງແລ້ວເນາະ ມັນມີແຕ່ສະຫຼາມປົກ ແລ້ວກໍຖືວ່າ ອັນນີ້ກໍຖືວ່າເບິ່ງບໍ່ໄດ້ເນາະພີ່ນ້ອງເນາະ. ອັນນີ້ກໍຖືວ່າສະພາບນ້ຳຖ້ວມເນາະ ລົດແລກກໍເຫັນລົດເຂົາເຈົ້າກໍມາລ້າງລົດລ້າງຫຍັງ ລົດໄຖກໍປີ້ນຕະພຶດຕະພືກໍມີເນາະພີ່ນ້ອງເນາະ. ໂອ້ຍ ໜ້າສັງເວດເນາະພີ່ນ້ອງເນາະ. ປັດຈຸບັນນີ້ກໍຖືວ່າພໍ່ແມ່ປະຊາຊົນກໍເລີ່ມອະນາໄມເຮືອນເນາະພີ່ນ້ອງເນາະ. ເລີ່ມອະນາໄມເຮືອນອະນາໄມຊານ ນີ້ຄືລົດ ນ້ຳກໍລົດລົງຫຼາຍເຕີບເນາະ. ລົດໄຖກໍກະແຈກກະຈາຍຢູ່ເນາະ ປີ້ນປ່ານກໍມີ ນ້ຳແຮງເນາະ. ສ່ວນກໍຖືວ່າລົດລົງ ກໍດີໃຈນຳພໍ່ແມ່ປະຊາຊົນເນາະ ຜູ້ທີ່ຖືກຜົນກະທົບ ລະດັບນ້ຳມັນກໍລົດລົງເນາະ. ຂໍຂອບໃຈ ຂໍຂອບໃຈເນາະ ສຳລັບຜູ້ທີ່ມາຊ່ວຍເຫຼືອອຸ້ມຊູເນາະ ພໍ່ແມ່ປະຊາຊົນຊາວບ້ານທ່າຄຳລຽນ ສູ່ຜູ້ສູ່ຄົນ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ສາທຸ ຂອບໃຈຫຼາຍໆ ພີ່ນ້ອງເອີຍ ຂໍຂອບໃຈ.